ະບາຍດີທ່ານຜູ້ຊົມທີ່ເຄົາລົບ, ຕໍ່ໄປເຊີນທ່ານຕິດຕາມຊົມຂ່າວຈາກສະຖານີໂທລະພາບແຂວງເຊກອງ. ປະກາດແຕ່ງຕັ້ງຫົວໜ້າຫ້ອງການຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບແຂວງເຊກອງ. ໃນວັນທີ 7 ພະຈິກ 2025 ນີ້ ທີ່ສະໂມສອນແຂວງເຊກອງ ໄດ້ຈັດພິທີປະກາດແຕ່ງຕັ້ງຫົວໜ້າຫ້ອງການຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບແຂວງເຊກອງ ໂດຍການເຂົ້າຮ່ວມຂອງສະຫາຍ ຂັນຕີ ສີລາວົງສາ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງເຊກອງ, ມີສະຫາຍພັນເອກ ບົວພັນ ດວງຈຳປາ ຮອງຫົວໜ້າຫ້ອງການຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບສູນກາງ, ມີຄະນະພັກ, ຄະນະບັນຊາ, ກອງບັນຊາການປ້ອງກັນຄວາມສະຫງົບແຂວງ ພ້ອມດ້ວຍພະແນກການອ້ອມຂ້າງແຂວງເຂົ້າຮ່ວມ. ໃນພິທີ ສະຫາຍພັນເອກ ບົວພັນ ດວງຈຳປາ ຮອງຫົວໜ້າຫ້ອງການຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບສູນກາງ ໄດ້ຜ່ານຂໍ້ຕົກລົງຂອງຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບສູນກາງ ເລກທີ 41 ທັບ ຄປກຊ ປກສ ລົງວັນທີ 24 ກັນຍາ 2025. ຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບສູນກາງ ຕົກລົງແຕ່ງຕັ້ງສະຫາຍພັນໂທ ແກ້ວສອນ ຄຸນຕາເດາະ ເປັນຫົວໜ້າຫ້ອງການຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບແຂວງເຊກອງ. ໂອກາດດັ່ງກ່າວ, ສະຫາຍ ຂັນຕີ ສີລາວົງສາ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງເຊກອງ ໄດ້ມີຄຳເຫັນໂອ້ລົມ ໂດຍສະແດງຄວາມຊົມເຊີຍຕໍ່ຜົນງານທີ່ຫົວໜ້າຫ້ອງການຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບຜູ້ເກົ່າ ໄດ້ນຳພາຊີ້ນຳ ເຊິ່ງເຫັນໄດ້ຜົນງານຫຼາຍດ້ານໃນໄລຍະຜ່ານມາ, ພ້ອມທັງຮຽກຮ້ອງໃຫ້ຫົວໜ້າຫ້ອງການຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບແຂວງເຊກອງຄົນໃໝ່ ຈົ່ງສືບຕໍ່ປະຕິບັດໜ້າທີ່ຊີ້ນຳນຳພາຫ້ອງການຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບແຂວງເຊກອງ ໃຫ້ມີໃບໜ້າອັນໃໝ່, ພ້ອມກັນເຮັດສຳເລັດໜ້າທີ່ທີ່ພັກລັດ ແລະ ການຈັດຕັ້ງຂັ້ນເທິງມອບໝາຍໃຫ້ຜົນສຳເລັດເປັນຢ່າງດີ.